ສະບາຍດີ ສຸກີຈະເລີນພອນເນາະ. ຕອນນີ້ເຮົາໄດ້ເດີນທາງມາຮອດຄິວລົດໄຟແລ້ວເນາະ ຫຼືວ່າສະເຕຊັນເນາະ ສະເຕຊັນ ຄິວລົດ ກຳລັງຊິຂຶ້ນລົດໄຟເນາະ ຖ້າລົດໄຟມາຮອດເນາະ. ກຳລັງລໍຖ້າລົດໄຟຄິວທີ 1 ເຮົາຊິນັ່ງລົດໄຟນີ້ແລ້ວໄປລົງໃນເມືອງ ໄປລົງຢູ່ Southern Cross ເນາະ ຫຼືວ່າ Flinders Street ເນາະ ຢູ່ທີ່ເມືອງເມວເບີນເນາະ ອອສເຕຣເລຍ ລັດວິກຕໍເຣຍ. ນີ້ແມ່ນຄູບາອາຈານເນາະ ເດີນທາງກິດເນາະ ກິດນິມົນ ປະຕິບັດສາສະນະກິດຢູ່ໃນເມືອງນອກເນາະ. ກະຊິເປັນແບບນີ້ ເພາະວ່າເຮົາຕ້ອງໄດ້ເດີນທາງໄກ ເດີນທາງຈາກວັດໄປເຮືອນພໍ່ອອກ ເຮືອນອອກຕົນຍາດໂຍມກະປະມານ 60 ກິໂລເນາະ ໃຊ້ເວລາຢູ່ກະ 2-3 ຊົ່ວໂມງພຸ້ນແຫຼະ ເພາະວ່າເຮົາຕ້ອງໄດ້ຖ້າລົດໄຟເນາະ ບາງຄັນກໍມາຊ້າ ບາງຄັນກໍມາໄວເນາະ. ເດ້ ມາແລ້ວ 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 ລົດໄຟມາແລ້ວ ລົດໄຟມາແລ້ວເນາະ ເຮົາຊິໄດ້ຂຶ້ນລົດໄຟ. ເຂົ້າ ໂອ້ ມື້ນີ້ສະບາຍ ມື້ນີ້ ເອົາ ນັ່ງ ເດີນທາງເດີ ເອົາ ຈານພັນ ໃນເມືອງ ນີ້ຄືຈານພັນເດີນີ້ເດີ ມາຈາກແຂວງຫົວພັນ ແຂວງຫົວພັນ ມາຈາກຊຳເໜືອ ເພິ່ນມາໄກໄດ໋ ເພິ່ນກໍໄດ້ ລອງ speak English ໃຫ້ຟັງແດ່. Today the weather is cloudy. ອາກາດມື້ນີ້ມີຂີ້ເຝື້ອຫຼາຍເນາະ ມີຂີ້ເຝື້ອຫຼາຍ cloudy. Cloudy. ອ້າວ ຂີ້ເຝື້ອ ຂີ້ເຝື້ອ ໝຽກເນາະ ຂີ້ເຝື້ອກໍຄືໝຽກຫັ້ນແຫຼະ ກ້ອນໝຽກຫຼາຍມື້ນີ້ cloudy ອາກາດແບບດີວ່າຊັ້ນຊະ ບໍ່ມີແດດຮ້ອນ ບໍ່ມີ sun ເນາະ ບໍ່ມີ sun ບໍ່ມີ sun ແດດ. Now arriving at Laburnum. ຮອດ Southern Cross ແລ້ວເນາະ ກຳລັງຂຶ້ນກັນໄດ້ ຕອນນີ້ເຮົາຮອດ Southern Cross ເນາະ ຄິວລົດໄຟ Southern Cross ໃນເມືອງ ລົດໄຟຫຼາຍໆ. ຕອນນີ້ກຳລັງນັ່ງລົດໄຟໄປຊັນບູຣີເນາະ ຂຶ້ນລົດໄຟຈາກ Southern Cross ເນາະ ຖືວ່າຕໍ່ທີສອງແລ້ວນີ້ເນາະ ຄິວທີສອງເຮົາຂຶ້ນ ກ່ອນຊິຮອດບ້ານຂອງແມ່ອອກເນາະ ບ່ອນທີ່ເຮົາຮັບກິດນິມົນຫັ້ນ. ເບິ່ງວິວເນາະ ວິວລະຫວ່າງທາງເດີນີ້ເດີ ວິວເນາະ ກໍຈະມີຕຶກສູງເນາະ ຕຶກສູງຫຼາຍສິບຊັ້ນນະ ວິວງາມຢູ່ ວິວລະຫວ່າງທາງລົດໄຟ. ອັນນັ້ນກໍຈະແມ່ນລຽນແລ່ນກັບເນາະ ມັນຈະມີຫຼາຍລຽນ ຫຼາຍສາຍລົດໄຟກໍໄດ້ ບໍ່ສະເພາະແຕ່ລຽນດຽວ ແລະ ລົດໄຟກໍສາມສີ່ລຽນ. Now arriving at Footscray. Change here for Werribee ອັນນີ້ມັນຮອດ Williamstown ສະຖານີ services ເນາະ ມັນຮອດ ສະຖານີທີ່ວ່າເປັນຈຸດ ເປັນຈຸດເນາະ ທີ່ຈະຕ້ອງຂຶ້ນແລະລົງ ມັນກໍຈະຈອດເປັນໄລຍະໆເນາະ. ຢູ່ເທິງພຸ້ນ ເຄື່ອງບິນກຳລັງອອກ. ຕອນນີ້ເຮົາຮອດແຊງໂອເບີນເນາະ ສະຖານີທີ່ວ່າເຮົາຈະຕ້ອງລົງເນາະ. ຫຼັງຈາກນັ້ນພໍອອກຈະເອົາລົດເນາະ ຖ້າພໍອອກເອົາລົດມາຮັບອີກເທື່ອໜຶ່ງໄປທີ່ເຮືອນບຸນ. ອັນນີ້ລົດໄຟກໍຊິໄດ້ໄປຄິວໜ້າຕໍ່ເນາະ. ອາຈານທອງສີເນາະ ອາຈານທອງສີ ວິໄລພອນເນາະ ເພິ່ນກະຖ່າຍຄລິບເນາະ. ເຮົາຕ້ອງຕິກບັດອອກຈາກສະຖານີທຸກຄັ້ງເນາະ ເພື່ອຈ່າຍເງິນ. ຈານພັນເພິ່ນຈະເດີນນຳໜ້າເນາະ ນຳທາງ. ເຮົາຈະຖ້າພໍ່ອອກເອົາລົດມາຮັບຢູ່ນີ້ແຫຼະເນາະ. ນີ້ກະແມ່ນຈານພັນເນາະ ຈານທອງສີກະນັ່ງຖ້າພໍ່ອອກມາຮັບເນາະ. ຈັກໜ້ອຍພໍ່ອອກຊິມາຮັບ ເອົາລົດມາຮັບຢູ່ນີ້ ຢູ່ຄິວລົດໄຟແຊງໂອເບີນນີ້. ເອົາ ບັນຍາຍແດ່ ອະທິບາຍ. ສະບາຍດີພີ່ໂຕທັງຫຼາຍ. ເຮົາຊິໄປໃສມື້ນີ້? ມື້ນີ້ເຮົາຊິໄປສູດເນາະ ໄປສູດ ງານແຈກແມ່ນບໍ່? ງານແຈກເຂົ້າ ມີກິດນິມົນມາ. ນີ້ຈານພັນ ເອົາ ສອບຖາມອາຈານພັນເບິ່ງນີ້ ມາຢູ່ຈັກປີແລ້ວນ້ອຍ? ໄດ້ຈັກປີແລ້ວນີ້? ຫຼາຍປີແລ້ວເນາະ ມາຢູ່ນີ້ 2 ປີແລ້ວ. 2 ປີແລ້ວເນາະ. ເປັນຈັ່ງໃດມາຢູ່ນີ້ 2 ປີນີ້ ມັນ 2 ປີກະ ຄວາມຮູ້ສຶກ? 2 ປີ 2 ປີວັນທີ 23. 2 ປີວັນທີ 23 ເນາະ. ມື້ນີ້ວັນທີເທົ່າໃດ? ວັນທີ 18. 2 ປີວັນທີ 23. ສະບາຍດີ FC ທຸກໆທ່ານເນາະ. ມື້ນີ້ທາງຄູບາອາຈານສາມອົງເນາະ ຈະໄດ້ເດີນທາງໄປຮ່ວມກິດນິມົນຢູ່ຕ່າງເມືອງເນາະ. ເຮົາຢູ່ເມືອງມິດແຊມ ແຕ່ວ່າຕອນນີ້ເຮົາມາເມືອງແຊງໂອເບີນ ຢູ່ທາງພີ້ລະ ຢູ່ທາງກາຍໃນເມືອງໄປອີກເນາະ ປະມານ 60 ກິໂລ. ຖືວ່າໄກເຕີບເນາະ ຮັບກິດນິມົນຕ່າງປະເທດນີ້ ບໍ່ຄືບ້ານເຮົາເດ້ເນາະ ມັນຕ້ອງໃຊ້ເວລາເດີນທາງ 2-3 ຊົ່ວໂມງພຸ້ນເນາະ. ຕອນນີ້ເຮົາມາຮອດສະຖານີລໍຖ້າ ເພື່ອຈະໄດ້ ລົດເຂົາເຈົ້າຈະມາຮັບເນາະ ມາຕໍ່ເອົາຢູ່ແລ້ວເນາະ ລົດເຂົາຊິມາຕໍ່ເອົາຢູ່ນີ້ເນາະ ຕໍ່ໜ້າທາງນີ້ເລີຍ. ນີ້ສະຖານີແຊງໂອເບີນ ເຮົາຊິມາຈອດລົດຢູ່ນີ້ເນາະ. ເຊີນທຸກທ່ານເດີ ມາຕິດຕາມ ແລ້ວກະໃຫ້ກຳລັງໃຈເນາະ ຊ່ອງຢູທູບພະອາຈານພິມພາເນາະ ແລ້ວກະຊ່ອງອາດຕະມາພາບນີ້ເອງກະມີຄືກັນເດີ ຊ່ອງຢູທູບ ຝາກໄວ້ເດີ ຝາກໄວ້ໃຫ້ທຸກຄົນເນາະ. ຊ່ອງຢູທູບອາດຕະມາພາບລະແມ່ນ ຢູ່ຊຳເໜືອສະຕູດິໂອເນາະ ເປັນພາສາອັງກິດ ຢູ່ຊຳເໜືອສະຕູດິໂອ. ເປັນຫຍັງຈຶ່ງໃຊ້ຢູ່ຊຳເໜືອສະຕູດິໂອວ່າຊັ້ນເນາະ ເພາະວ່າເຮົາເປັນຄົນນັ້ນ ມາຈາກຊຳເໜືອເນາະ ມີຮູບໜ່ວຍແກ້ວວ່າຊັ້ນຊະ. ແນວນັ້ນເນາະ ຂອບຄຸນຫຼາຍໆທີ່ຕິດຕາມເດີ. ພໍ່ອອກມາຮັບແລ້ວເນາະ ພໍ່ອອກມາຮັບເນາະ ພໍ່ອອກແບັງເນາະ ມາຮັບ ເອົາຂຶ້ນລົດລະ ໃສ່ຊີດເບວເນາະ. ເອົາລະ ເຮົາໄດ້ຄວາມພ້ອມແລ້ວ ຂຶ້ນລົດແລ້ວ ທັງສາມພະອົງຂອງເຮົາກະເນາະ ຊິໄດ້ໄປຮັບພະອາຈານພູຢູ່ທີ່ວັດຂອງເພິ່ນເນາະ ເພາະວ່າຈະໄດ້ໄປນຳກັນ. ເອົາລະເນາະ ຂະນະນີ້ກະມີເຫດການທີ່ບໍ່ຄາດຄິດຂຶ້ນເນາະ ອັນນີ້ກະເນາະ ພະອາຈານທອງສີເພິ່ນກະລືມອັດປະຕູ. ໂອ້ເນາະ ລືມອັດປະຕູນີ້ກະ ລົດນີ້ກະອອກບໍ່ໄດ້ເດ້ເນາະ ເພາະວ່າມັນຈະມີຄວາມສ່ຽງໃນການເກີດອັກຊີເດັນເນາະ. ໂອ້ເນາະ ຕອນນີ້ເຮົາມາຮອດວັດພະອາຈານພູເນາະ ເພິ່ນມາຕ້ອນເອົາເພິ່ນຢູ່ນີ້ເນາະ ວັດພະອາຈານພູ. ວັດເພິ່ນເນາະ ກະມີຕົ້ນໄມ້ດອກໄມ້ຫຼາຍງາມ. ອອກເບັນເປັນຜູ້ມາຮັບ ແລະກະເປັນຜູ້ພາໄປ ງານ ເພິ່ນມີດອກໄມ້ງາມໆເນາະ ໜ້າວັດເພິ່ນ ຄ້າຍໆຄືດອກກະໂຕກເນາະ ດອກມັນນີ້ ແຕ່ວ່າມັນຈະບໍ່ເປັນໂພງເນາະ ມັນເປັນໂພນີ້ ມັນຈະບໍ່ເປັນເຄີ. ແມ່ນຫຍັງນີ້? ໂອ້ ມີນ້ຳຕົກ. ບໍລິເວນວັດ ປູກຜັກສະແງງນາເນາະ ໃສ່ຄູກແບບນີ້ແຫຼະ. ອັນນີ້ບໍ່? ໝໍນ້ອຍຢານາງບໍ່ນີ້? ບໍ່ ບໍ່ ຢານາງຕ່າງຫາກ. ເພິ່ນປູກເຮັດຕົ້ນໝາກ ນີ້ ຈານພູເດີ. ໝໍນ້ອຍເວດວ່ານີ້ ເຮັດປົນໃສ່ກັນໄດ້. ໂອ້ ໝໍນ້ອຍເວດເນາະ. ອັນນັ້ນແມ່ນ ອັນນັ້ນ. ໃນຂະນະນີ້ຮອດແລ້ວເນາະ ຮອດເຮືອນຂອງເຈົ້າພາບແລ້ວ ພວກເຮົາກຳລັງເນາະ ກຽມເນາະ ຈານພູເພິ່ນກະ ເນາະ. ເປັນຂອງຜູ້ປະກອບໃນສຳມາທິດຖິຜູ້ຂ້າທັງຫຼາຍ ຂໍອັນເຊີນເຈົ້າຜູ້ທັງຫຼາຍຈົ່ງສະເດັດລົງມາໂມທະນາທານ ສວດມົນຮັກສາສິດຟັງທຳຂອງຜູ້ຂ້າທັງຫຼາຍ. ໝາຍມີ ຍາພໍ່ສົມລິດ ສີສົມບັດ ພ້ອມດ້ວຍລູກໆ ຍາດຕິພີ່ນ້ອງ ທັງຢູ່ໃກ້ຢູ່ໄກ ຊຶ່ງເປັນເຈົ້າມູນສັດທາຕາມການ. ລູກຊາຍນີ້ຄືແມ່ເນາະ. ສັງຄັງສະລະນັງຄັດ ສາມິ. ຕະຕິຍຳປິພຸດທັງສະລະນັງຄັດສາມິ. ຕະຕິຍຳປິພຸດທັງສະລະນັງຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິສັງຄັງສະລະນັງຄັດສາມິ. ຕະຕິຍຳປິສັງ ຄລິບວິດີໂອນີ້ກໍຂໍຈົບໄວ້ພຽງເທົ່ານີ້ເນາະ ໃນການນຳສະເໜີວິຖີຊີວິດໃນການດຳລົງຊີວິດຂອງຊາວລາວໃນຕ່າງແດນ ຫຼື ຂອງພະລາວຢູ່ຕ່າງແດນ ຢູ່ເມືອງນອກ ໃນການຮັບກິດນິມົນປະຕິບັດສາສະນະກິດ ຫຼື ເຜີຍແຜ່ທຳມະ ເຜີຍແຜ່ສິນທຳຢູ່ຕ່າງແດນເນາະ ໃນການປະພຶດປະຕິບັດເນາະ ທັງອອກຕົນຍາດໂຍມ ແລະ ພະສົງອົງຄະເຈົ້າເນາະ ທີ່ມາຈາກເມືອງລາວເນາະ ວິຖີຊີວິດຊິເປັນແບບໃດນັ້ນ ຂໍຝາກຕິດຕາມຮັບຊົມໃນຄລິບຕໍ່ໆໄປ ເພື່ອເປັນກຳລັງຈິດກຳລັງໃຈໃຫ້ອາດຕະມາພາບແດ່ເດີ.